ສົງໄຊຂອງເຮົານີ້ບໍ່ໄດ້ຂາຍແລ້ວເນາະ. ເອົາເນາະ ສະບາຍດີເນາະ ສະບາຍດີພີ່ໆເພື່ອນໆເບິດສູ່ຄູ່ສູ່ຄົນ. ສຳລັບວັນນີ້ເຮົາກໍຊິກູ້ອັນນັ້ນມັນເນາະ ມັນທີ່ເຮົາຕາກໄວ້ ແຕ່ວ່າບາງສ່ວນເຮົາກໍກູ້ໄປແລ້ວ ຍັດໃສ່ກະສອບໄປແລ້ວເນາະ. ເຮົາກູ້ວັນນີ້ໃຫ້ສຳເລັດ ໂຕເຮົາຕາກໄວ້ອັນ 4-5 ມື້ທີ່ແລ້ວເນາະ ກູ້ແລ້ວກະເອົາໄປໄວ້ໃກ້ໆໜ້າຜາທາງເນາະ ເພາະວ່າວັນນີ້ນີ້ຄົນຫວຽດເຂົາເຂົ້າມາຊື້ມັນຢູ່ບ້ານເຮົາແລ້ວເນາະ ເຮົາກໍເລີຍຂາຍວັນນີ້ແຫຼະເນາະ ແລ້ວກໍຊິມາເບິ່ງຜົນງານວ່າເຮົາໄດ້ເທົ່າໃດສຳລັບການຂາຍມັນປີນີ້. ເຮົາຜ່ານຄັ້ງສຸດທ້າຍນີ້ບໍ່ຫຼາຍ ໜ້ອຍດຽວ ບໍ່ຮູ້ວ່າເຮົາຊິໄດ້ຈັກກະສອບເນາະ ນຳປະມານຫົກເຈັດກະສອບນີ້ແຫຼະ ປະມານນັ້ນ. ໂຕເຮົາກອງໄວ້ຢູ່ລຸ່ມຫັ້ນແມ່ນເຮົາອັນຜ່ານຄັ້ງກ່ອນ ເພາະວ່າມັນຂອງເຮົານີ້ສາມເທື່ອຜ່ານ. ເຮົາຜ່ານຄັ້ງທຳອິດ ເຮົາໄດ້ 18 ກະສອບ ພໍດີຜ່ານຄັ້ງທີສອງນີ້ໄດ້ 11 ກະສອບ ເຫຼືອຄັ້ງສຸດທ້າຍຫັ້ນທີ່ເຮົາກຳລັງເກັບຍັດໃສ່ກະສອບ. ຖ້າວ່າລົດມາກໍມີແຕ່ຊິເອົາອັນນີ້ລົງເລີຍ ໂຍນລົງໃສ່ລົດເລີຍ ເພາະວ່າລົດໃຫຍ່ ລົດສູງ. ພໍດີເຮົາໂຍນຈາກໜ້າຜານີ້ລົງໄປເລີຍ ກອງໄວ້ຢູ່ນີ້ແຫຼະ. ຄຶ່ງແມ່ຂໍຫັ້ນ. ທຸກຄົນເຫັນບໍ່ ເຂົາເຈົ້າເອົາໄວ້ອັນນັ້ນກະສອບມັນຕາມແຄມທາງ. ເຢ້ ມັງໄປຢູ່. ລົດທີ່ມາຮັບມັນກໍມາແລ້ວ ລົດຄົນຫວຽດ. ຄົນຫວຽດເພິ່ນເອົາຢູ່ຫັ້ນ ສ່ວນມັນຂອງເຮົາຢູ່ນີ້ນີ້ເພິ່ນບໍ່ມາເອົາ. ຕາຍແລ້ວນີ້ ຂອງເຂົາຫັ້ນເຂົາປະໃກ້ທາງແລ້ວ. ຂອງເຮົາກໍ ຖ້າວ່າລົດມາກໍມີແຕ່ຊິໂຍນລົງເລີຍແຫຼະແຕ່ນີ້. ສົງໄສຂອງເຮົານີ້ບໍ່ໄດ້ຂາຍແລ້ວເນາະ ລົດບໍ່ມາຊື້. 20 ປາຍກະສອບ ຖ້າວ່າເຮົາຍັດກັບໂຕເຮົາຕາກຫັ້ນໄດ້ 30 ປາຍກະສອບ. ໂອ້ຍ ຕາຍ ຕາຍ ຕາຍ. ເພິ່ນເອົາແຕ່ນີ້ແລ້ວກະກັບໄປເລີຍ ເອົາແຖວລຸ່ມອີກ. ສ່ວນຂອງເຮົານີ້ຍາກແຫຼະ ເພິ່ນຊິມາເອົາ. ຫຼາຍເຕີບແລ້ວໃດ ມັນນີ້. ໄປຮັບຈ້າງບໍ່ເຫັນຕິ. ໂອ້ຍ ເຈົ້າຢາກເຫັນບໍ່? ເຈົ້າບໍ່ເຮັດດອກຄົນຂີ້ເມົາ. ຄົນມັກກິນເຫຼົ້າຕາຍແລ້ວ ຈຳມີ ບໍ່ມີມັນແລ້ວບໍ່ ທ່ານສອບເຮົາຕົວພຸ້ນ ພຸ້ນ. ເລີນແບບເລີນ ເທົ້າ ພຸ້ນ ສອບຕົວ ຕອນນີ້ຂ້ອຍກໍຍ່າງກັບຈາກອັນຄົນຫວຽດທີ່ມາຊື້ມັນເນາະ ແຕ່ວ່າຂອງເຮົານີ້ເພິ່ນບໍ່ເອົາມື້ນີ້ ເພິ່ນວ່າມື້ອື່ນມື້ຮືຕົວເອງຊິມາເອົາ ເພາະວ່າຂອງເຮົານີ້ເຮົາປະຢູ່ເທິງອັນນັ້ນເສັ້ນທາງເນາະ ເພິ່ນວ່າງົວຄວາຍບໍ່ກິນງ່າຍເນາະ ເພິ່ນກໍເລີຍຕັດສິນໃຈເອົາຄົນທີ່ເອົາກະສອບມັນມາໄວ້ໃກ້ທາງຫັ້ນ ເພິ່ນເອົາກ່ອນ. ໂອ້ ຄິດວ່າຊິໄດ້ຂາຍມື້ນີ້ ແຕ່ເອົາໄປເອົາມາບໍ່ໄດ້ຂາຍຊ້ຳ. ເຖິງວ່າເຮົາປະຢູ່ໃນສວນກໍຕາມ ເຮົາກະກັງວົນນີ້ຢ້ານຝົນຕົກນີ້ແຫຼະເນາະ ຝົນຕົກແລ້ວກະເຮົາປົກໄວ້ ມີໂອກາດມັນຂຶ້ນໝອກເນາະ ມັນຕິດ ມັນເນົ່າຫັ້ນແຫຼະເນາະ ເຮົາຢ້ານ ເຮົາກະຢາກຂາຍໄວ ແຕ່ວ່າເພິ່ນບໍ່ເອົາ ກະບໍ່ຈັກຊິເຮັດນັ້ນແຫຼະ. ມີແຕ່ຕິດຕາມເບິ່ງມື້ອື່ນມື້ຮືເນາະ ເພິ່ນມີໂອກາດວັນໃດເພິ່ນເຂົ້າມາເອົາໃໝ່ເນາະ ຕ້ອງໄດ້ລໍຖ້າ. ວັນນີ້ເພິ່ນເອົາຂອງຄົນອື່ນໄປກ່ອນ. ແມ່ນແຕ່ເຮົາຕິດຕາມເບິ່ງນີ້ແຫຼະ ຖ້າວ່າຕອນແລງມາຝົນຊິຕົກ ເຮົາກໍຂຶ້ນມາປົກ ຖ້າວ່າບໍ່ຕົກກໍປະແບບນີ້ແຫຼະ ມັນຢູ່. ວັນນີ້ກໍເປັນຕອນເຊົ້າມື້ໃໝ່ເນາະ ຫຼາຍວັນແລ້ວເນາະ ເຮົາຖ້າຄົນຫວຽດມາຮັບຊື້ມັນຂອງເຮົາ ແຕ່ວ່າກໍບໍ່ມີວີ່ແວວເລີຍເນາະ 4-5 ມື້ເຮົາຖ້າ ເຂົາບໍ່ມາຊື້ ສົງໄສນີ້ເຮົາຈະບໍ່ໄດ້ຂາຍແນ່ນອນ. ຈົນຖຽງທີ່ເຮົາເຮັດກະໃກ້ຊິສຳເລັດເນາະ. ວັນນີ້ເຮົາກະມາສືບຕໍ່ເຮັດຖຽງອີກ ເຮັດຖຽງເອົາອັນນັ້ນ ອັນຮາວນີ້ຂຶ້ນເນາະ ຂຶ້ນມາໃສ່. ຜັກກະຍັງບໍ່ທັນຫົດ ແຕ່ຄວາມຈິງນີ້ເຮົາບໍ່ຫົດກະໄດ້ ເພາະວ່າອັນດິນມັນປຽກ ມື້ວານມື້ຊືນນີ້ກະຝົນຕົກ. ຜັກອັນນີ້ນີ້ເຮົາໄວ້ເປັນແນວເນາະ ແນວພັນ. ກະຟາກທີ່ເຮົາສັບໄວ້ ເຮົາກະໄດ້ເອົາອອກຈາກໜອງແລ້ວເນາະ ເອົາມາຕາກໄວ້ຢູ່ຫັ້ນ ພໍດີມັນແຫ້ງ ເຮົາຈຶ່ງຄ່ອຍເອົາມາປູໃສ່ຖຽງເລີຍ. ຍາມເຊົ້ານີ້ເຕັມເມກໝອກ ແຕ່ວ່າຮອດຕອນທ່ຽງຈັກໜ້ອຍນີ້ແດດ ເພາະວ່າຊ່ວງເຊົ້າອັນນີ້ເຕັມໝອກປົກຄຸມ. ຖ້າວ່າວັນໃດແບບບໍ່ມີໝອກປົກຄຸມຕອນເຊົ້າ ຕອນທ່ຽງມັນຈະບໍ່ແດດປານໃດ. ເຮົາໃສ່ຮາວເຫຼືອອີກສອງເສັ້ນເນາະ ຄັ້ງນີ້ເຮົາໃສ່ພໍດີແລ້ວເລີຍ. ວັນນີ້ນ້ອງແຍກກະບໍ່ມາ ບໍ່ມີມືກ້ອງ ເຮົາຂຶ້ນໄປຕອກຮາວສອງຄົນກະບໍ່ມີຜູ້ຖ່າຍອີກ. ຖືວ່າລຽບຮ້ອຍເນາະ ເຮົາຕອກຮາວ ຮາວນີ້ເຮົາໃສ່ດ້ວຍໄມ້ເນາະ. ຄັນຄືສະໄໝແຕ່ກ່ອນນີ້ເຂົາໃສ່ໄມ້ພຸງ ແຕ່ວ່າຂອງເຮົານີ້ໃສ່ໄມ້ຈາກປ່າຕັດມາໃສ່ ເພາະວ່າເຮົາໃສ່ຕະປູຕອກ. ຖ້າວ່າເຮົາໃສ່ໄມ້ພຸງນີ້ ເຮົາຈະບໍ່ໄດ້ເອົາຕະປູມາຕອກ ຕ້ອງໄດ້ເອົາເຊືອກມາມັດ. ເອົາກະຟາກມາປູເລີຍ ກະຟາກເຮົາໃສ່ໄວ້ໃສ່ນ້ຳແລ້ວ ມັນໜ້າຈະປອດໄພຈາກມອດທີ່ມັກເຈາະມັກກິນແລ້ວ. ເພາະວ່າຕອນນີ້ນີ້ລົດຫວານນີ້ບໍ່ມີແລ້ວ ລົດຫວານທີ່ມັນຢູ່ໃນໄມ້ພຸງ ເຮົາໃສ່ໄວ້ໃນນ້ຳດົນ ມັນກະຈາງຫາຍເນາະ. ມື້ວານນີ້ເຮົາເອົາອອກຈາກໜອງມາຕາກໃຫ້ມັນແຫ້ງ ມື້ນີ້ເອົາມາປູເລີຍ. ເບື້ອງຕົ້ນມື້ນີ້ເຮົາກໍຕ້ອງໄດ້ເຮັດຮາວຄືກັນເນາະ. ສ່ວນເບື້ອງນີ້ ສ່ວນເບື້ອງນັ້ນ ຄືຖຽງເກົ່າຫັ້ນແຫຼະ ສະໄຕແບບເດີມ ແຕ່ວ່າຖຽງອັນນີ້ໃຫຍ່ກວ່າຖຽງເກົ່າໜ້ອຍໜຶ່ງ. ອັນນີ້ຄັນຊິເຮັດບ່ອນປະເຄື່ອງນີ້ກໍໄດ້ ນີ້ ບ່ອນນີ້ປະເຄື່ອງ ສະບາຍ ເຮົາບໍ່ຕ້ອງໄວ້ຢູ່ລຸ່ມ ໄວ້ຢູ່ເທິງມັນຈະດີກວ່າເນາະ. ເພາະວ່າອັນນີ້ກໍມັນສູງແລ້ວ ບໍ່ຄືແຕ່ກ່ອນມັນຕ່ຳ ມັນສູງແລ້ວ ເຮົາໄປເຄື່ອງກໍງ່າຍ. ນີ້ສະບາຍ ໄວ້ເຄື່ອງຂອງ. ສຳລັບວັນນີ້ນີ້ແມ່ນເຮົາໂຈະໄວ້ກ່ອນ ມື້ຕໍ່ໄປເຮົາຈຶ່ງສືບຕໍ່ອີກ. ຫຍ້າຄາກໍເມຍແບກເອົາມາຈາກປ່າແລ້ວເນາະ ເພິ່ນຕັດໄວ້ຕັ້ງແຕ່ດົນແລ້ວ. ກໍຫຼາຍພໍສົມຄວນ ແຕ່ຍັງບໍ່ທັນເບິດ ເພິ່ນເອົາມາຈາກປ່າ.